ມື້ນີ້ບໍ່ໄດ້ໄປໄຮ່ໄປນາ, ບໍ່ໄດ້ໄປຕະຫຼາດ, ແຕ່ຂ້ອຍຈະພາພວກເຈົ້າໄປງານແຕ່ງແບບບ້ານໆ ຢູ່ຊົນນະບົດຢູ່ລາວ. ເຂົາແຕ່ງກັນ, ຂ້ອຍກໍມາເບິ່ງ, ມາເຕັ້ນ ແລະ ແນ່ນອນ ຂ້ອຍມາກິນລາບ. ງານດອງຢູ່ລາວ ຊິໄປໃສຕອນນີ້? ຄົງບໍ່ພົ້ນການແຫ່ເຂີຍ. ໄປສົ່ງເຂີຍ. ສົ່ງເຂີຍ? ເອີ. ໂອ້ ຊິໄປລົງຢູທູບນະເບິ່ງເດີ. ເຂີຍມັນດື້. ເຂີຍມັນດື້. ນີ້ຜູ້ສາວ. ເຂີຍບໍ່ຟັງຄວາມ ແຫ່ກັບຈົນຊິຮອດເຮືອນແມ່ເຖົ້າ. ເຂົາໄລ່ງູກັບຄືນ. ເຂີຍ ອ້ອມ ອ້ອມ. ເຂີຍ ໂອ້ຍ ເຂີຍເຂົ້າທາງຫຼັງ ເຂີຍ ເຂີຍເຂົ້າທາງຫຼັງຫວາ? ເຂີຍເຂົ້າທາງຫຼັງຫວາ? ໄປທາງຫຼັງມັນເປັນຫຍັງ? ເຈົ້າແລ້ວເນາະ. ເອົາມວຍລັດເລີຍເຮົານະ. ເມື່ອຍແລ້ວໄດ໋ ໄດ້ມັນໄປ ໄປແມ່ເຖົ້າເອີຍ. ເອົາ ນີ້ ເຈົ້າບ່າວມາດຂະໜາດ ມາດຂະໜາດ. ຫຍັງເກາະ? ມາດຂະໜາດເຈົ້າບ່າວ. ໃຊ່ບໍ່? ສະບາຍດີເຈົ້າບ່າວ. ບໍ່ແມ່ນ ບໍ່ແມ່ນ ບໍ່ແມ່ນ. ຄົນຕໍ່ໄປ ອີກເຈົ້າບ່າວຄົນຕໍ່ໄປ. ອີກ 10 ປີ ອີກ 10 ປີ ຖ້າເບິ່ງ. ອີກ 10 ປີກໍບໍ່ມີໃຜເອົາ. ຄັກບໍ່? ປະເພນີບ້ານຫຍັງ ບອກແດ່ຕິ. ປະເພນີຫຍັງ? ເປັນປະເພນີ ງານແຕ່ງຂອງຄຣິສຕຽນ ຂອງຄຣິສຕຽນນະ. ອາດຈະຮູບແບບບ້ານໆ ໜ້ອຍໜຶ່ງ. ບ້ານໆ ເນາະ. ອາຫານເປັນໃດ? ອາຫານແຊບຢູ່. ອາຫານກະແຊບຢູ່ ແຕ່ ເນັ້ນຊີ້ນ. ມັນລະດູມັນຮ້ອນໂພດ ເນາະ. ມັນຊີ້ນຫຼາຍ. ອັນນີ້ບ້ານຫຍັງວະອັນນີ້? ບ້ານນາຄຳ. ນາຄຳ ເມືອງສອງຄອນເນາະ. ສອງຄອນ. ແຂວງນະຄອນຫຼວງວຽງຈັນ. ນີ້ຄືໝາເພ້ຍ ຫຼື ລາບງົວ ຂົມໆ ແຊບໆ ແບບຄົນໂສດຕ້ອງເບິ່ງໂຕະ. ມີຕົ້ມຊີ້ນງົວເປື່ອຍໆ ແກ້ມແຈ່ວ ບອກເລີຍວ່າເມຍບໍ່ມີ ແຕ່ແຈ່ວດີໆ ຕ້ອງເບິ້ນສອງ. ອາຫານຫຍັງແດ່ ຣີວິວດູ. ມີໝາເພ້ຍ ແລ້ວກະຕົ້ມງົວເປື່ອຍ ນີ້ຊອຍຈຸ ນີ້ຊອຍຈຸ. ຊອຍຈຸ ແລ້ວກະໝາເພ້ຍຫວາ ເອີ້ນຫຍັງເກາະ? ລາບເລືອດ ລາບເລືອດ. ລາບເລືອດ ເອີ ລາບດິບເນາະ. ໃຫ້ເຈົ້າບ່າວຖ່າຍຮູບໃຫ້. ຜູ້ສາວ. ສັນໃນການນະມັດສະການພະເຈົ້າ ຫຼື ພິທີນີ້ກໍໃກ້ຈະສິ້ນສຸດລົງເນາະ. ມ້ຽນຕົວ. ງານຊິຈົບ ແຕ່ຄວາມແຊບຂອງລາບກັບຈັງຫວະເພງຍັງຊິງຢູ່ໃນໃຈ. ງານແຕ່ງແບບບ້ານໆ ບໍ່ມີຫຼູຫຼາ ແຕ່ມີສຽງເພງ, ສຽງຫົວ ກັບບັນຍາກາດທີ່ອີ່ມທ້ອງ ແລະ ອີ່ມໃຈ. ເອົ້າ ບັດເຮົາໄປລົງໃຫ້ເດ້ ບາງທີເຫັນມີຄົນສົນໃຈເຮົາ. ເປັນຫຍັງ ແຊບບໍ່? ແຊບບໍ່? ແຊບ ແຊບ. ເອີ ຂອງແທ້ ຂອງແທ້. ອໍ FC FC.